ລື່ອງນີ້ມີຊື່ວ່າ ນົກແກ້ວຄືນຮັງ. ນີ້ເປັນເຮືອນຂອງທ້າວກິນ້ອຍ. ຕອນເຊົ້າມື້ໜຶ່ງ ທ້າວກິນ້ອຍໄດ້ຄອບແມ່ວ່າຊິໄປໂຮງຮຽນ. ທ້າວກິນ້ອຍກຽມເອົາເຄື່ອງຂອງຕ່າງໆ ແລ້ວກໍອອກຈາກເຮືອນໄປ. ແຕ່ຮູ້ສຶກວ່າລາວລືມທີ່ຈະໄປຊວນເອົານາງແດງໄປນຳ ແລ້ວກໍຟ້າວໄປອີກທາງໜຶ່ງ ໂຄ້ງໄປໄຕ້ຂົວໄປໄຕ້ຂົວໄປ. ບັງເອີນໄປຮອດ ຝົນຕົກໜັກ ຝົນຕົກຢ່າງແຮງເລີຍ. ທ້າວກິນ້ອຍກໍໄປລີ້ຢູ່ໃນຕູບຫຍ້າບ່ອນໜຶ່ງ. ເວລານັ້ນ ລາວໄດ້ເຫັນນົກນ້ອຍໄດ້ຕົກລົງມາຈາກຮັງຂອງມັນ. ນົກນ້ອຍຮ້ອງ ຈິບ ຈິບ ຈິບ. ທ້າວກິເຫັນແລ້ວຄຶດຢາກໄດ້ ຄຶດຢາກໄດ້ຈຶ່ງອຸ້ມນົກໂຕນັ້ນມາຫາແມ່. ແມ່ລາວບອກວ່າ ຕາຍ ລູກເປັນຫຍັງເອົານົກນ້ອຍອອກຈາກແມ່ມັນມາ? ໃຫ້ລູກເອົານົກນ້ອຍໄປສົ່ງແມ່ມັນຄືນຊະເດີ. ເພາະວ່າແມ່ມັນກໍຮັກລູກນົກແກ້ວຄືກັນ ແລະ ລູກກໍຮັກແມ່ຄືກັນ, ລູກຕ້ອງເອົານົກນ້ອຍໄປສົ່ງຄືນ. ຈາກນັ້ນ ທ້າວກິນ້ອຍກໍໄດ້ເອົານົກນ້ອຍໄປສົ່ງແມ່ມັນຄືນ ແລ້ວກໍເດີນທາງໄປຈົນເຖິງໂຮງຮຽນ. ໄປເຖິງໂຮງຮຽນແລ້ວ ທ້າວກິນ້ອຍກໍໄປຫຼິ້ນນຳໝູ່ດ້ວຍຄວາມມ່ວນຊື່ນ. ພວກເຮົາສາມາດເວົ້າໄດ້ວ່າ ທ້າວກິນ້ອຍເປັນຕົວແທນທີ່ດີສຳລັບການຮັກສາສັດຕ່າງໆ ເພື່ອເຮັດໃຫ້ສິ່ງແວດລ້ອມເຫຼົ່ານີ້ໄດ້ມີຄວາມສົດຊື່ນແຈ່ມໃສ ແລະ ກໍມີຄວາມສວຍງາມ, ມີສຽງນົກຮ້ອງດັງຢູ່ບໍ່ຂາດໄລຍະ.